ານແຂ່ງຂັນກິລາການທະຫານ ແລະ ກິລາມວນຊົນທົ່ວກອງບັນຊາການທະຫານແຂວງວຽງຈັນ ເພື່ອຄຳນັບຮັບຕ້ອນສາມວັນປະຫວັດສາດ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໄດ້ປິດລົງໃນວັນທີ 15 ມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍພັນເອກ ສຸດທາ ສີສະຫຼາດ ຫົວໜ້າການທະຫານກອງບັນຊາການທະຫານແຂວງວຽງຈັນ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ພະແນກການ, ຄະນະຮັບຜິດຊອບ ຕະຫຼອດຮອດນັກກິລາເຂົ້າຮ່ວມ. ສະຫາຍພັນໂທ ສາລໍ ຈົງເຕັງເຈຍຊາ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງວຽງຈັນ ສະຫຼຸບຜົນສຳເລັດຂອງການຈັດຕັ້ງແຂ່ງຂັນໃນຄັ້ງນີ້ໃຫ້ຮູ້ວ່າ ການແຂ່ງຂັນກິລາການທະຫານ ແລະ ກິລາມວນຊົນ ຊິງຂັນຫົວໜ້າກອງບັນຊາການທະຫານແຂວງ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດ ຄືຄຳນັບຊົມເຊີຍວັນຊາດທີ 2 ທັນວາຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ກໍຄືຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງເປັນຂະບວນການຟົດຟື້ນ. ການແຂ່ງຂັນໄດ້ດຳເນີນແຕ່ວັນທີ 31 ເດືອນຕຸລາ ປີ 2025 ສຳເລັດລົງຢ່າງຈົບງາມ. ສຳລັບກິລາການທະຫານທີ່ນຳມາແຂ່ງຂັນປະກອບມີ ກິລາແລ່ນໝາກປະກອບອາວຸດ, ສ່ວນກິລາມວນຊົນຄື ກິລາບານເຕະຊາຍ, ກິລາບານສົ່ງຊາຍ, ກິລາບານສົ່ງຍິງ, ກະຕໍ້ຫວາຍ, ເປຕັງປະສົມ. ຜ່ານການແຂ່ງຂັນສາມາດສະຫຼຸບໄດ້ດັ່ງນີ້: ກິລາການທະຫານແລ່ນໝາກປະກອບອາວຸດອັນດັບໜຶ່ງ ໄດ້ແກ່ໂຮງຮຽນການທະຫານທ້ອງຖິ່ນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນລາງວັນ, ອັນດັບສອງ ກອງຮ້ອຍ 239, ອັນດັບສາມ ກອງບັນຊາການທະຫານເມືອງທຸລະຄົມ. ກິລາບານເຕະຊາຍຊະນະເລີດໄດ້ແກ່ຫ້ອງການເມືອງ ໄດ້ຮັບລາງວັນຂັນໜຶ່ງໜ່ວຍພ້ອມເງິນສົດ, ຮອງຊະນະເລີດຫ້ອງພະລາທິການ, ອັນດັບສາມ ໂຮງໝໍ 30 ຕຽງ, ອັນດັບສີ່ ຫ້ອງເຕັກນິກ. ກິລາບານສົ່ງຊາຍຊະນະເລີດໄດ້ແກ່ຫ້ອງເສນາທິການ ໄດ້ຮັບຂັນລາງວັນໜຶ່ງໜ່ວຍພ້ອມເງິນສົດ, ຮອງຊະນະເລີດຫ້ອງການເມືອງ, ອັນດັບສາມ ກອງປະຕິບັດງານ 219, ອັນດັບສີ່ ກອງບັນຊາການທະຫານເມືອງແກ້ວອຸດົມ, ບານສົ່ງຍິງອັນດັບໜຶ່ງ ກອງຮ້ອຍ 239, ອັນດັບສອງ ຫ້ອງການເມືອງ, ອັນດັບສາມ ໂຮງໝໍ 30 ຕຽງ, ອັນດັບສີ່ ຫ້ອງເສນາທິການ. ກິລາກະຕໍ້ຫວາຍອັນດັບໜຶ່ງ ຫ້ອງການເມືອງ, ອັນດັບສອງ ກອງບັນຊາການທະຫານເມືອງທຸລະຄົມ, ອັນດັບສາມ ໂຮງຮຽນການທະຫານທ້ອງຖິ່ນ ແລະ ອັນດັບສີ່ ກອງຮ້ອຍ 203. ກິລາເປຕັງປະສົມຊາຍຍິງອັນດັບໜຶ່ງ ກອງບັນຊາການທະຫານເມືອງໂພນໂຮງ, ອັນດັບສອງ ຫ້ອງການບໍລິຫານ, ອັນດັບສາມ ຫ້ອງພະລາທິການ, ອັນດັບສີ່ ກອງຮ້ອຍ 239. ຈາກນັ້ນ ສະຫາຍພັນເອກ ສຸດທາ ສີສະຫຼາດ ພ້ອມຄະນະ ໄດ້ຜັດປ່ຽນກັນຂຶ້ນມອບຂັນລາງວັນຊະນະເລີດ ແລະ ເງິນລາງວັນໃຫ້ນັກກິລາແຕ່ລະປະເພດອີກດ້ວຍ.